ບົດຝຶກຫັດ, ຈົ່ງໄຈ້ແຍກປະໂຫຍກລຸ່ມນີ້ວ່າແມ່ນຄຳຫຍັງ ແລະ ເຮັດໜ້າທີ່ຫຍັງໃນປະໂຫຍກ. ຂໍ້ ກ ພໍ່ຂອງຂ້ອຍໄປນາກັບແມ່. ຂໍ້ ຂ ໄກ່ຂັນຈົນຂ້ອຍນອນບໍ່ຫຼັບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ໃນຄລິບນີ້ກໍມາພົບກັບອາຈານ ດວງມາລາ ທອງສະຫວັນ ຄືເກົ່າ. ມື້ນີ້ອາຈານຈະພາພວກນ້ອງມາແກ້ຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ເຊິ່ງວ່າເຮົາເດີນທາງມາຮອດ EP ທີ 6 ແລ້ວເນາະ. ແລ້ວສຳລັບຜູ້ໃດທີ່ວ່າສົນໃຈອີບຸກ ເອກະສານຕ່າງໆ ເຊິ່ງວ່າຕອນນີ້ກໍມີຫົວບົດສອບເສັງຈົບຊັ້ນເນາະ ເຊິ່ງວ່າເປັນພາກແຕ່ງ ມີ ມ.4 ແລະ ມ.7 ໃນນັ້ນຈະມີທັງໂຄງຮ່າງ ແລະ ຂະໜານແຕ່ງ ແລ້ວກໍມີຫົວບົດສອບເສັງນັກຮຽນເກັ່ງຊັ້ນ ມ.4 ຊັ້ນ ມ.7 ເນາະ ມີທັງຄຳຖາມ ແລະ ທັງຂະໜານຕອບ ແລ້ວກໍມີປຶ້ມການສ້າງຄຳ ວະລີ ປະໂຫຍກ ແລະ ການແຕ່ງບົດຫັດແຕ້ມແບບຫຍໍ້ ແລະ ສຸດທ້າຍກໍມີປຶ້ມບົດພັນລະນາ. ສຳລັບຜູ້ໃດທີ່ວ່າສົນໃຈແມ່ນໃຫ້ຕິດຕໍ່ມາໄດ້ທີ່ເບີທີ່ວ່າໂຊໃນໜ້າຈໍນີ້. ບາດນີ້ເຮົາມາເຂົ້າສູ່ການແກ້ບົດຝຶກຫັດຂອງເຮົາເນາະ. ສຳລັບບົດຝຶກຫັດໂຕນີ້ເພິ່ນໃຫ້ເຮົາໄຈ້ແຍກປະໂຫຍກເນາະ, ໄຈ້ແຍກຄຳໃນປະໂຫຍກວ່າມັນແມ່ນຄຳຫຍັງ ແລະ ເຮັດໜ້າທີ່ຫຍັງໃນປະໂຫຍກ. ເຊິ່ງໃນນີ້ກໍມີຢູ່ສອງຂໍ້ເນາະ, ຂໍ້ ກ ແມ່ນພໍ່ຂອງຂ້ອຍໄປນາກັບແມ່, ຂໍ້ ຂ ໄກ່ຂັນຈົນຂ້ອຍນອນບໍ່ຫຼັບເນາະ. ກ່ອນທີ່ວ່າເຮົາຈະໄປແກ້ໂຕນີ້ໄດ້ ເຮົາຕ້ອງໄປເບິ່ງກ່ອນວ່າຄຳມັນມີໜ້າທີ່ຫຍັງແດ່ໃນປະໂຫຍກ. ຄືທີ່ເຮົາຮຽນມາແລ້ວ ໃນປະໂຫຍກໜຶ່ງຕ້ອງມີຄຳຕົວຕັ້ງ, ຄຳກຳມະ, ຄຳປະກອບໃນປະໂຫຍກເນາະ. ແຕ່ວ່າສຳລັບໜ້າທີ່ຂອງຄຳແມ່ນມີຢູ່ສີ່ໜ້າທີ່ ຄືອັນທີໜຶ່ງເປັນຄຳຕົວຕັ້ງເນາະ, ຄຳທີ່ວ່າເຮັດໜ້າທີ່ເປັນຄຳຕົວຕັ້ງ, ສອງກໍຄືເຮັດໜ້າທີ່ເປັນຄຳກຳມະໃນປະໂຫຍກ, ສາມແມ່ນເຮັດໜ້າທີ່ເປັນຄຳປະກອບ ແລ້ວກະສີ່ແມ່ນເຮັດໜ້າທີ່ເປັນຄຳຂະຫຍາຍເນາະ. ເຊິ່ງວ່າໃນປະໂຫຍກໜຶ່ງຈະຕ້ອງປະກອບດ້ວຍຄຳຕົວຕັ້ງ ແລະ ຄຳກຳມະຄົບ ຫຼື ຄຳຕົວຕັ້ງ, ຄຳກຳມະຂະ ແລະ ຄຳປະກອບ. ແລ້ວບາງຄຳກໍຍັງມີຄຳຂະຫຍາຍເຂົ້າຕື່ມອີກເນາະ ເພື່ອໃຫ້ປະໂຫຍກນັ້ນມັນສົມບູນຂຶ້ນຕື່ມ. ເຮົາມາເລີ່ມໄຈ້ແຍກຈາກປະໂຫຍກທີໜຶ່ງເນາະ, ປະໂຫຍກທີ່ວ່າ ພໍ່ຂອງຂ້ອຍໄປນາກັບແມ່. ເຮົາມາເລີ່ມໄຈ້ແຍກກັນເລີຍບາດນີ້. ພໍ່ຂອງຂ້ອຍເນາະ, ພໍ່ຂອງຂ້ອຍເປັນນາມວະລີ ເຊິ່ງວ່າເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ສອງເນາະ, ຄຳວ່າໄປ, ໄປແມ່ນຄຳກຳມະ ເຊິ່ງເຮັດໜ້າທີ່ບອກອາການຂອງຄຳຕົວຕັ້ງໃນປະໂຫຍກ. ບາດນີ້ນາ, ນາແມ່ນຄຳນາມ ເຊິ່ງວ່າເຮັດໜ້າທີ່ເປັນຄຳປະກອບໃນປະໂຫຍກ. ກັບ, ກັບແມ່ນຄຳຕໍ່ ເຊິ່ງເຮັດໜ້າທີ່ຕໍ່ຄຳກັບຄຳໃນປະໂຫຍກ. ແມ່, ແມ່ເປັນຄຳນາມ ເຊິ່ງວ່າເຮັດໜ້າທີ່ເປັນຄຳນາມ ກໍຄືປະໂຫຍກ ເຮັດໜ້າທີ່ເປັນຄຳນາມປະສົມກັບປະໂຫຍກນັ້ນເອງເນາະ. ເພາະວ່າພໍ່ຂອງຂ້ອຍໄປນາເປັນປະໂຫຍກໜຶ່ງ ແລ້ວກະກັບ ອັນນັ້ນເປັນຄຳຕໍ່ ສ່ວນແມ່ເປັນອີກຄຳໜຶ່ງ. ດັ່ງນັ້ນ ໂຕນີ້ຈຶ່ງເປັນປະໂຫຍກປະສົມກັບຄຳນັ້ນເອງ. ຕໍ່ໄປໄຈ້ແຍກປະໂຫຍກທີສອງຄື ໄກ່ຂັນຈົນຂ້ອຍນອນບໍ່ຫຼັບ. ເຮົາມາແຍກຄຳວ່າໄກ່ເນາະ, ໄກ່ເປັນຄຳນາມ ເຊິ່ງວ່າເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ ຫຼືວ່າຖ້າວ່າເວົ້າຄວາມໝາຍຂອງໄກ່ກໍຄືເປັນສັດປີກ, ແຕ່ວ່າອັນນີ້ເຮົາຈະເວົ້າແຕ່ສະເພາະແຕ່ວ່າປະເພດຂອງຄຳ ແລະ ກໍໜ້າທີ່ຂອງຄຳໃນປະໂຫຍກເນາະ. ສອງ ຄຳວ່າຂັນ, ຂັນແມ່ນຄຳກຳມະ ເຮັດໜ້າທີ່ບອກອາການຂອງຄຳຕົວຕັ້ງຂອງປະໂຫຍກ. ບາດນີ້ຈົນເນາະ, ຈົນເປັນຄຳຕໍ່ ເຮັດໜ້າທີ່ເຊື່ອມຄວາມສຳພັນຂອງປະໂຫຍກນີ້. ສຸດທ້າຍຄຳວ່າຂ້ອຍນອນບໍ່ຫຼັບ, ຂ້ອຍນອນບໍ່ຫຼັບແມ່ນປະໂຫຍກ ເຊິ່ງວ່າເປັນປະໂຫຍກປະຕິເສດເນາະ, ເຊິ່ງວ່າມາເຮັດໜ້າທີ່ເປັນຄຳປະກອບຂອງປະໂຫຍກ. ຕ້ອງເວົ້າແບບນີ້ກ່ອນເນາະ, ສຳລັບຄຳຕົວຕັ້ງ ຫຼືວ່າຄຳປະກອບຫັ້ນນະ, ເຊິ່ງບາງຄັ້ງອາດຈະເປັນປະໂຫຍກໄດ້ເນາະ, ແຕ່ວ່າຄືປະໂຫຍກເຮັດໜ້າທີ່ເປັນຄຳຕົວຕັ້ງຫັ້ນນະ, ເຊິ່ງບາງອັນກໍເຮັດໜ້າທີ່ເປັນຄຳປະກອບຄືກັນເນາະ. ອັນນີ້ມັນຂຶ້ນກັບບໍລິບົດ, ແຕ່ວ່າປະໂຫຍກນັ້ນຈະຕ້ອງເປັນປະໂຫຍກທີ່ວ່າມີສອງໃຈຄວາມຂຶ້ນໄປ, ກໍຄືເປັນປະໂຫຍກປະສົມ, ຈຶ່ງຈະສາມາດເວົ້າໄດ້ວ່າ ປະໂຫຍກເຮັດໜ້າທີ່ເປັນຄຳປະກອບ ຫຼືວ່າປະໂຫຍກເຮັດໜ້າທີ່ເປັນຄຳຕົວຕັ້ງນັ້ນເອງເນາະ. ແລະ ນັ້ນກໍເປັນການໄຈ້ແຍກປະໂຫຍກສຳລັບໃນຄລິບນີ້ເນາະ. ສຳລັບຜູ້ໃດທີ່ວ່າຍັງຄາໃຈ ຫຼືວ່າບໍ່ເຂົ້າໃຈ ແມ່ນສາມາດຄອມເມັນຖາມໄດ້. ແລ້ວກໍຢ່າລືມຝາກກົດຕິດຕາມຊ່ອງຢູທູບຂອງອາຈານແດ່ເດີ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.